ທັກທາຍສະບາຍດີເນາະ ຕອນນີ້ເປັນເວລາ6 ໂມງເຊົ້າເດີ. ອັນນີ້ກໍຈະເປັນພາບບັນຍາກາດທີ່ວ່າເຮົາກຳລັງຈະເດີນທາງໄປເອົາເທົາ ເພື່ອທີ່ຈະມາເຮັດກິນເຂົ້າສວຍນັ້ນເອງເນາະ. ສຳລັບການໄປເອົາເທົານີ້ ເຮົາຕ້ອງໄປເອົາແຕ່ເຊົ້າໆ ເພາະວ່າອີ່ຫຍັງ ຕອນເຊົ້ານີ້ບໍ່ຄ່ອຍມີວຽກມີງານເນາະ. ອັນນີ້ກໍຈະເປັນບັນຍາກາດຍາມເຊົ້າໆ ນີ້ເປັນທາງທີ່ວ່າເຮົາຈະໄປເອົາເທົາເນາະ. ບັນຍາກາດກໍອ້ອມຮອບດ້ວຍພູຜາປ່າໄມ້ແບບນີ້ເລີຍ. ຫຼັງຈາກທີ່ວ່າມາຮອດແລ້ວກໍເຫັນເທົາໜ້ອຍດຽວ ກະຊິລົງໄປເອົາເທົາກ່ອນເດີ. ນີ້ອຸປະກອນເຮົາກໍຈະປະມານນີ້ເລີຍ. ຫຼັງຈາກທີ່ວ່າລົງໄປລົງມາແລ້ວກະໄດ້ປັ້ນໜຶ່ງ ສ່ຳນີ້ກໍຖືວ່າພໍແລ້ວເນາະ ເພາະວ່າມື້ນີ້ຫັ້ນເທົາມັນຫາກະປົ່ງອ່ອນໆຫັ້ນນະ ໄດ້ໜ້ອຍໜຶ່ງສ່ຳນີ້ກະພໍໄດ້ກິນເນາະ ໄດ້ປະມານຖ້ວຍໜຶ່ງ. ຫຼັງຈາກມາຮອດເຮືອນຮອດຊານແລ້ວ ເຮົາກະລ້າງນ້ຳທຳຄວາມສະອາດເນາະ ເພາະວ່າເທົານີ້ມັນຈະເປັນອີ່ຫຍັງທີ່ວ່າເປື້ອນສົມຄວນເລີຍແຫຼະ ຕ້ອງລ້າງປະມານແປດເກົ້ານ້ຳ 10 ນ້ຳກໍວ່າໄປ. ສ່ວນຫຼາຍກໍຈະບໍ່ເນັ້ນວ່າເຮົາຕ້ອງລ້າງໃຫ້ໄດ້ຈັກນ້ຳເນາະ ເນັ້ນຄວາມສະອາດ. ອັນນີ້ກໍຈະເປັນໝາກແຂ້ງຂົມເດີ. ຫຼັງຈາກທີ່ວ່າໝໍ້ພົດໆແລ້ວ ເຮົາກະຕາມດ້ວຍການເອົາເທົາລົງໄປເນາະ. ສຳລັບມື້ນີ້ກໍບໍ່ມີອີ່ຫຍັງໃສ່ເດີ ເພາະວ່າມີແຕ່ນ້ຳປາແດກ ເກືອ ແປ້ງນົວ ຈະບໍ່ມີຫອຍ ແລ້ວກໍບໍ່ມີປາເນາະ. ອັນນີ້ເປັນວິຖີຊີວິດຂອງຊົນນະບົດຂອງເຮົາແທ້ໆເລີຍ ມີອີ່ຫຍັງກໍກິນເນາະ ບໍ່ມີກໍບໍ່ກິນ ຢູ່ງ່າຍກິນງ່າຍສະບາຍຕາມສະໄຕແບບບ້ານນອກວ່າຊັ້ນ. ສຳລັບເທົານີ້ເຮົາກະຄົນໄປຄົນມາ ໃຫ້ມັນບໍ່ຮ້ອນເກີນໄປເນາະ ມັນຈັ່ງຂຽວໆແບບນີ້ເດີ ຄືບໍ່ໄດ້ພົດເນາະ. ຕາມດ້ວຍການໃສ່ໝາກແຂ້ງຂົມ ແລ້ວກໍໝາກແຂ້ງທຳມະດາເດີ. ອັນນີ້ຈະເປັນມະເຂືອເນາະ ໝາກແຂ້ງ ມະເຂືອນີ້ເປັນອີ່ຫຍັງທີ່ວ່າຂາດບໍ່ໄດ້ເລີຍ. ສຳລັບມື້ນີ້ກໍບໍ່ມີໝາກຖົ່ວ ແຕ່ກະບໍ່ເປັນຫຍັງເນາະ ມີອີ່ຫຍັງກິນຫັ້ນເລີຍວ່າຊັ້ນເດ ກິນງ່າຍຢູ່ງ່າຍ. ລາບເທົາຂອງເຮົາກະໃກ້ຈະແລ້ວເດີ ຕາມດ້ວຍການໃສ່ຫອມເນາະ. ບາດນີ້ກໍຈະມາຕຳໝາກເຜັດກັບໝາກແຂ້ນໃສ່ເນາະ. ສຳລັບໝາກເຜັດໝາກແຂ້ນນີ້ຈະເປັນອີ່ຫຍັງທີ່ວ່າມັກທີ່ສຸດ ຢູ່ເຮືອນນີ້ກໍມັກ ໝາກແຂ້ນກະຫອມໆ ໝາກເຜັດກະຫອມໆ ຄົນໃສ່ ຕາມດ້ວຍການໃສ່ເຂົ້າໄມ້. ວັນນີ້ຖືວ່າເມນູຂອງເຮົາກະແລ້ວແລ້ວເດີ. ສຳລັບເຂົ້າໄມ້ນີ້ກໍໃສ່ຫຼາຍເຕີບເນາະ ເຮັດຂາວຈົນພຸ້ນຢູ່. ເວລາຫຍ້ຳຕຸບຕັບຕຸບຕັບ ຫຍ້ຳເຂົ້າໄມ້ກັບໝາກແຂ້ງຂົມ. ສຳລັບເມນູລາບເທົານີ້ເປັນເມນູເຮັດງ່າຍສະບາຍ ແລ້ວກະຫາກິນງ່າຍໆເນາະ. ຄັນຜູ້ໃດມັກນີ້ມາກິນນຳກັນເດີ ສຳລັບເມນູນີ້ເນາະ. ຊ່ວງນີ້ກະເປັນຊ່ວງທີ່ວ່າ ຢູ່ບ້ານເຮົານີ້ເມນູນີ້ຫັ້ນເປັນເມນູສຸດຮິດ ເປັນເມນູຕາມລະດູການ. ອັນນີ້ຄືແຈ່ວໜໍ່ແຍໃສ່ອັນໝາກປີເດີ. ມື້ນີ້ກິນກັບເຂົ້າກ້ຳ ແລະ ແລ້ວເມນູຂອງເຮົາກະແລ້ວລະເດີ. ມາເດີ ມາກິນເຂົ້ານຳກັນເດີ ອາຫານສວຍ ກິນກັບຄອບຄົວ. ບັນຍາກາດທີ່ບ້ານນອກບ້ານນາເຮົາກະປະມານນີ້. ອາຫານທີ່ວ່າມື້ນີ້ແຊບສຸດ ໄດ້ກິນຂອງສົດ.